ມັນກໍບໍ່ຖືກ. ລ້າງກ່ອນ. ລ້າງ ລ້າງ ໃຫ້ປີງນະ. ເຮັດ ທາງພຸ້ນແຫຼະ. ນາຕີນະບະ ຊິຕົ້ມກິນບໍ່? ປາຍັງບໍ່ໄດ້ບໍ່? ປາຕົວນີ້ ຫຶ? ສິບທ້ອງ. ປາສອງໂຕ. ເຮືອນເທີດພຸ້ນ. ໄປລ້າງພຸ້ນລົງໄປ. ແມ່ນບໍ່? ເຮືອນບໍ່ເທີດ ເຮືອນຂອງສິນຄ້າບໍ່? ມັນບໍ່ໄປດອກ. ໂອ້ຍ ໂກນທີ່ຫານີ້ລະ ຢ່າປະທັງຕິ ຢ່າຈົນແຕກ. ນີ້ຫາຂຶ້ນເບິດເລີຍ. ເອົ້າ ຖິ້ມມັນນະ. ໂອ້ ປາຄໍ່ເດ້ເນາະ. ອັນເດ້ ຖືກແລ້ວ. ໂອ້ ເອົ້າ ທັນ ຫັ້ນເດ້. ມື້ນັ້ນຂ້ອຍກໍຕຶກຢູ່ພີ້ແຫຼະ ຂ້ອຍໄດ້ນະ ສີ່ຫ້າໂຕ. ປາເຂົ້າມັນນີ້ລະ. ໂອ້ ໂຕບັກໃຫຍ່. ໃສ່ຕ່າງຫາກປາ. ບໍ່ໃສ່ຂອງນະ. ໃສ່ອັນນັ້ນມັນກໍອັນນັ້ນແຫຼະ ໃສ່ຂອງຫັ້ນແລ້ວ. ໃສ່ຂອງ. ໄດ້ກົບນະ. ກົບກໍຢູ່ໃນຂອງນະ. ກົບ. ເອົ້າ ກົບກໍຖືກແຫບໍ? ພໍດີເຕັມ. ພໍກຸ້ງເຕັມ. ພໍດີເຕັມຂອງເລີຍ. ອໍ ນ້ອງແມ່ດວງເດ້ ກຸ້ງໃຫຍ່ໆ ໃຫຍ່ໆ ຊີ້ເນາະ ຄັກເອີຍ. ເປັນອອມເລີຍ. ກົບໃຫຍ່ບໍ່? ໂອ້ ໄດ້ຫຼາຍເຕີບແລ້ວເດ້ປາຄໍ່. ຄໍ່ໃສ່ພໍໜ້ອຍ ຕົວໜຶ່ງ ຄໍ່ອັນ ສອງໂຕ ສາມໂຕນີ້. ຊິກ້ອຍນະພໍ່. ໂອ້ຍ ຢາກເຮັດແນວໃດກໍເຮັດເລີຍ ໄດ້ມາແລ້ວກໍໄດ້. ກຸ້ງ. ເດ້ ເອົາແຕ່ກຸ້ງກໍ ປາກະເດີດ ກະເດີດ ເອົາປ່ອຍມັນ. ບໍ່ເຫັນປາເຂັງ ປ່ອຍປາເຂັງ ບໍ່ເຫັນປາເຂັງ. ລົງໄດ້ ປ່ອຍເບິດພົດເລີຍ. ຢູ່ໃນນີ້ລະວະ ມັນໝົ່ນຕົມປາເຂັງ. ເດີ ເຄີຍຖ່າຍຮູບໄປເຮັດຫົວລະງ່ອງຢູ່ພາຍ. ບໍ່. ມາທາງລຸ່ມພີ້ນະ. ຍັງມີຢູ່ໄດ໋ປາ. ໂອ້ ຕາຍແລ້ວ. ມັນກິນບໍ່ໄດ້ຊ່ອຍໄດ້ໝໍນັ້ນນະ ນ້ອງເຂົາໄດ້ໃຫ້ກິນ ມັນດຳເຂົາເລີຍ. ໂອ້ຍ ມັນວິ່ງຕ້ານກັນບໍ່. ມັນເລກຢູ່ໃນປ່າ. ເວລາໃດ ຈັກເອົາເວລາໃດ ເຮົາໄດ້ຍິນຢູ່ສຽງມັນຮ້ອງມັນໂຈກ ມັນເຈົ້າໂງ່ຫາບໍ່ເຫັນ. ຈະມາຫຼີກໄປບໍ່ໄດ້ ມື້ລະເຮົາຕຶກຜູ້ດຽວເຮົາກໍຄ່ຳຊື່. ບໍ່ເອົາ ບໍ່ເອົາ ເຮົາກໍບໍ່ໄດ້ເອົາດອກ ມີແຕ່ປ່ອຍ ເອົາແຕ່ກຸ້ງ ເມືອກໍຕຳກຸ້ງໃຫ້ກິນ ບໍ່ມີໃຜກິນນຳ. ປານີ້ກວນແລ້ວມັນມັກຢູ່ແຄມແບບນີ້. ນີ້ ມັນຂຶ້ນຕາມແຄມ ເຮົາຕຶກຕາມແຄມ. ວົນມາແລ້ວ. ປານງົມບໍ່ເຫັນເນາະ ປາປາກ. ປາປາກ ປາກິນຫຍ້າ ປາປາກ ປາເຂົ້າມັນ. ປີຊິມານີ້ຊິຊື້ປາເຂົ້າມັນນັ້ນຫຼາຍກວ່າ. ປີຊິມາ ປາແກະແລບຫັ້ນນະ ມັນໃຫຍ່ໄວໂຕນີ້. ປາແກະແລບມັນໃຫຍ່ໄວ ປາເຂົ້າມັນມັນໃຫຍ່ໄວ ມັນໃຫຍ່ກວ່າປາເຂົານີ້. ອີບິງຈັບລຸງວະ. ມັນເດ້ງ. ໄວໆໆ ນົກເຈົ້າເນາະ ປັບ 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 ປານ້ອຍກະແພງ ນີ້ລະ ຕາເຈົ້າ ໄປແລ້ວ ເໝາະເລີຍ. ເມື່ອແລ້ວກໍມົກເລີຍ ບໍ່ຕ້ອງລ້າງ. ລ້າງຄັກໆ ກໍແລ້ວຈຶ່ງມົກ.